ຜັກປູກຫຍ້າເນາະ ລ້ຽງສັດ. ສະບາຍດີ ສະຫວັດດີ ມື້ນີ້ກໍມາພົບກັບຊ່ອງ GSE ຕາມສະບາຍພີ່ນ້ອງ. ມື້ນີ້ບ່າວຕຸ້ຍກໍຢູ່ເມືອງຮ້ຽມເນາະພີ່ນ້ອງ. ຕື່ນເຊົ້າມາ ໂອ້ ເມືອງຮ້ຽມອາກາດເຢັນເນາະ ປະມານ 14 ອົງສາເນາະ ປະມານນັ້ນ. ອັນນີ້ກໍຢູ່ແຖວບ້ານພັກ ທາງນີ້ເປັນບ້ານພັກ ເມື່ອຄືນນີ້ໄດ້ນອນນີ້. ທາງນີ້ຈະອອກໄປແຖວເສັ້ນທາງນອກ. ມື້ນີ້ເຮົາຈະພາທຸກຄົນໄປເບິ່ງອັນນ່າ ບໍ່ນ້ຳອຸ່ນເນາະພີ່ນ້ອງ. ເຮົາໄປເບິ່ງກັນ ຈະເປັນແນວໃດບໍ່ນ້ຳອຸ່ນ ບໍ່ນ້ຳອຸ່ນ 100 ອົງສາເນາະ ວ່າຈະຮ້ອນແນວໃດເນາະ. ເຮົາໄປເບິ່ງໄປຊົມກັນເນາະ. ຕື່ນເຊົ້າມາກໍໂທລະໂຄ່ງກໍເປີດແຕ່ເຊົ້າເນາະພີ່ນ້ອງ ເປີດແຕ່ 6 ໂມງເຊົ້າພຸ້ນເນາະ ປຸກນອນຢູ່. ເມືອງຮ້ຽມອາກາດມັນເຢັນເນາະ ເພິ່ນກໍພາກັນຜິງໄຟ. ໂອເຄເນາະ ໄປເຈີກັນຢູ່ທີ່ບໍ່ນ້ຳອຸ່ນເນາະພີ່ນ້ອງ. ອຸ່ນມາວານນີ້ ເບິ່ງລົດຄັນນີ້ມາແຕ່ວານນີ້. ຕົວນີ້ແຫຼະທາງເຂົ້າບໍ່ນ້ຳອຸ່ນເນາະ. ຈະເປັນທາງດິນແດງ. ເດັກນ້ອຍໄປໂຮງຮຽນອັນນີ້ ຂີ່ລົດຖີບໄປໂຮງຮຽນເນາະ. ເມື່ອຍບໍ່ ເລີຍພາກັນຈູງເນາະ. ເມືອງຮ້ຽມເນາະພີ່ນ້ອງ. ອັນນີ້ກໍເປັນເມືອງຮ້ຽມ ມາທາງບໍ່ນ້ຳຮ້ອນເນາະ ບໍ່ນ້ຳອຸ່ນນັ້ນແຫຼະ ບໍ່ນ້ຳຮ້ອນ 100 ອົງສາພີ່ນ້ອງ. ຈັກໜ່ອຍຈະພາທຸກຄົນໄປເບິ່ງ. ອັນນີ້ກໍໄປໂຮງຮຽນເນາະ ເປັນໝອກເນາະ ນ້ຳໝອກແຕ່ເຊົ້າ. ດຽວນີ້ກໍປະມານ 8 ໂມງແລ້ວ 8 ໂມງແລ້ວຍັງມີນ້ຳໝອກ. ເຂົ້າມາຊ້າຍມືກໍຈະມີບ່ອນເພິ່ນຂາຍປີ້ເຂົ້າຊົມ. ສະບາຍດີ. ເຂົ້າຊົມບໍ່ນ້ຳຮ້ອນເດ້. ເທົ່າໃດ? 5000. 5000 ກີບເນາະ. ຄົນລາວ 5000 ບໍ? ຄົນຕ່າງປະເທດເດ? 10000. ໂອເຄ. ເອົາ ໄດ້ປີ້ແລ້ວ ເຮົາກໍຈະພາທຸກຄົນຍ່າງເຂົ້າໄປເບິ່ງ. ໄປຜູ້ດຽວເລີຍເນາະ ບໍ່ມີຄົນມາເດ້. ບໍ່ນ້ຳຮ້ອນ ທາງນີ້ກໍເບິ່ງຂວາມືກໍຈະເປັນບ່ອນນ້ຳ ເປັນອ່າງເນາະ ແລ້ວເອົານ້ຳລົງມາ ມາໃຫ້ຄົນອາບ. ໃຜຢາກອາບນ້ຳອຸ່ນເນາະ ມານີ້ ມາອາບເລີຍ. ນີ້ກໍມີຄົນອາບຢູ່ ກໍມີຫົວອຸ່ນຢູ່ເດ້ພີ່ນ້ອງ ໄປໃສ່ທໍ່ ຮ້ອນຢູ່ ກໍປາຍສົມຄວນ ເຫັນບໍ່? ຄັກເນາະ ອາບແລ້ວບໍ່ຢາກອອກເນາະ. ອາບແລ້ວບໍ່ຢາກເຊົາ. ແມ່ນແຫຼະ ເຊົາແລ້ວມັນເຢັນເດ້. ຕອນນັ້ນມີເປັນອ່າງເນາະ ແຕ່ກີ້ເຂົາໃສ່ເອົານ້ຳເຂົ້າເນາະ ແຕ່ວ່າບໍ່ມີຄົນມາຫຼິ້ນເດ້ ເຂົາບໍ່ເອົານ້ຳໃສ່. ເຮັດອ່າງໄວ້ ເວລາອ່າງໃຫ້ເດັກນ້ອຍຫຼິ້ນ. ນະ ເຮົາຊິພາທຸກຄົນຍ່າງຂຶ້ນໄປເບິ່ງອັນບ່ອນທີ່ວ່າມັນອອກເປັນນ້ຳອອກບໍ່ຫັ້ນນະ ແບບສະໄຕຄືນ້ຳອອກບໍ່ ເຫັນບໍ່? ເປັນອາຍທວນໆເລີຍເນາະ. ຈະມີທາງຍ່າງຂຶ້ນໄປ ຍ່າງໄປທາງນີ້ ກໍບໍ່ໄກນະ ປະມານຈັກແມັດ. ນີ້ ຍ່າງເຂົ້າໄປ ຈະເປັນສາຍຫ້ວຍເນາະ ເປັນທາງເທິງນີ້ກໍຈະເປັນປ່າ ເປັນປ່າສະຫງວນເນາະ ເພິ່ນຈຶ່ງສະຫງວນໄວ້ ບໍ່ໃຫ້ເຮັດໄຮ່ເຮັດຫຍັງ ໃຫ້ເຮັດສວນ ເປັນສາຍນ້ຳລົງມາ. ເຂດດ້ານນອກນີ້ເພິ່ນກໍຈະມີຕູບໃຫ້ນັ່ງເນາະ ແຕ່ລະຕູບ ແຕ່ລະຕູບເນາະ ໄດ້ມາພັກຜ່ອນຍາມບຸນຍາມງານ ຫຼືວ່າໃຜຢາກມາພັກຜ່ອນ ມານັ່ງຊົມບັນຍາກາດທຳມະຊາດແຖວເມືອງຮ້ຽມນີ້ເນາະ ພີ່ນ້ອງ ກໍມາໄດ້ເນາະ ພີ່ນ້ອງ. ຈະເປັນຕູບ ເປັນຕູບ ມີຕູບຢູ່ເນາະ. ນີ້ ຊົມບັນຍາກາດບໍ່ນ້ຳຮ້ອນ ເຫັນບໍ່ ທາງໜ້າອອກອາຍທວນໆ ຫັ້ນແມ່ນແລ້ວນະ. ຈະພາທຸກຄົນຍ່າງໄປເບິ່ງບ່ອນທີ່ວ່າມັນອອກແບບນັ້ນເນາະ. ເຂດນີ້ກໍແມ່ນມັນໄຫຼຜ່ານມາ ຍັງຮ້ອນໆ ແຮງ ອອກອາຍທວນໆ ເນາະພີ່ນ້ອງ. ບໍ່ແມ່ນນ້ຳໝອກໃດ໋ ຕົວນີ້ເປັນນ້ຳອອກ ນັ້ນໃດ໋. ນີ້ ເຮັດຂົວຂ້າມ. ອາຍອຸ່ນເດ້ ເພິ່ນກໍຈະເຮັດເປັນທາງຍ່າງໄປເນາະ ຍ່າງໄປເບິ່ງ ເພິ່ນເປັນສາຍນ້ຳເລີຍ. ບ່ອນນີ້ກໍຊິເປັນບ່ອນອອກ ບ່ອນນ້ຳ. ກໍສຳຄັນ ບໍ່ເຝົ້າກໍບໍ່ໄດ້ຫັ້ນແຫຼະ ບໍ່ມີຄົນເຝົ້າກໍບໍ່ໄດ້. ເຝົ້າກໍບໍ່ໄດ້ນະ. ນີ້ບ່ອນນ້ຳອອກ ພີ່ນ້ອງ. ໃຫ້ເຂົາແຂ່ງກັນເຝົ້າ ແລ້ວກໍເຝົ້າ ພໍຍາມແຂ່ງແລ້ວກໍໃຫ້ເຂົາໄປປ່ຽນນຳກັນ. ໂອເຄ ກໍໄປປ່ຽນນຳກັນ ເຝົ້າແລ້ວກໍປ່ຽນກັນໄປເຝົ້າ. ອໍ ຕົ້ມໄຂ່ ເຫັນບໍ່? ໄຂ່ ບໍ່ແມ່ນສຸກແລ້ວບໍ່ໄຂ່ນີ້? ໄດ້ 5 ນາທີ. 5 ນາທີ ປະມານຈັກນາທີ? ສຸກແລ້ວ. ຮະ? 10 ນາທີໄດ້ກິນ. 10 ນາທີ. ສຸກກໍຄືອັນນັ້ນເລີຍນະ. ສຸກຄືຕົ້ມນີ້ລະ. ແມ່ນແຫຼະ 10 ນາທີສຸກ. ອໍ 10 ນາທີ ປະມານ 10 ນາທີ ຕົ້ມເລີຍ. ເປັນຄືໄຂ່ລວກນີ້ນະ. 另外还有个，一个是请那个刚才那个农业局局长来上这个，就是那个检查费啊，还有一个 ເຫັນບໍ່ ຈະອອກແບບບຸບໆໆໆ ນຸ່ມໆ ແລ້ວເນາະ. 要跟那个您跟他，就他们负责的。但是那个他们算就是啊，像那个你付给那个我们办公室的嘛，他们说500万一年，他们不一样，不一样，他们就是他，那个大数大数小数小数，你再看这个。他那个局长那个打电话给我，他说要69九。 当时我们说的是小数，我们拉回去，茶叶当茶，拉回去上税，这个 ມີອອກອາຍເລີຍພີ່ນ້ອງ ປະມານນີ້ ທາງເທິງກໍຈະເປັນປ່າ ເປັນປ່າສະຫງວນເນາະ ທາງເທິງ ໄວ້ເບິ່ງບ່ອນອອກບໍ່ ນີ້ ບ່ອນອອກບໍ່ໃຫຍ່ກວ່າໝູ່ ຈະອອກເປັນຄວັນ ເຫັນບໍ່? ບອບໆໆໆ ເປັນຟອດຂຶ້ນມານະ ນີ້ ຕົວນັ້ນຈະອອກຟອດໃຫຍ່ໜ້ອຍໜຶ່ງ ນີ້ ເບິ່ງຕົວນີ້ ຕົວນີ້ແຫ້ງ ອອກເປັນບລຸບໆເລີຍເນາະ ເຫັນບໍ່? ຮ້ອນໄດ໋ນີ້ 100 ອົງສາ. ມັນກໍຈະໄຫຼຜ່ານໄປລຸ່ມພຸ້ນ ກໍຈະເປັນບໍ່ ບ່ອນເຂົາເຈົ້າເຮັດບ່ອນໃຫ້ຄົນອາບເນາະ ລຸ່ມພຸ້ນເນາະ. ໂຕເທິງນີ້ເພິ່ນກໍຫ້າມບໍ່ໃຫ້ເຂົ້າມາອາບ. ບັນຍາກາດລອບໆປະມານນີ້ເນາະພີ່ນ້ອງ. ຈັກນາທີລະ? 10 ນາທີ ປະມານ 10 ນາທີເນາະ. ສຸກຮຽບຮ້ອຍແລ້ວ ເຫັນບໍ່? ເປັນແນວໃດເນາະພີ່ນ້ອງ? ນ້ຳຮ້ອນ ຮ້ອນ 100 ອົງສາ 100 ອົງສາອີ່ຫຼີເນາະພີ່ນ້ອງ. ຕົ້ມໄຂ່ປະມານ 10 ນາທີກໍເປັນໄຂ່ຕົ້ມເນາະ, ແຕ່ວ່າຄັນ 5 ນາທີກໍປະມານຈະເປັນໄຂ່ລວກໄປເນາະພີ່ນ້ອງ. ຜູ້ໃດມັກໄຂ່ລວກໄຂ່ຕົ້ມກໍເອົາໄຂ່ມາເນາະ. ຢູ່ທາງໜ້າເພິ່ນກໍຂາຍ ຢູ່ທາງອັນບ່ອນຂາຍປີ້ເພິ່ນກໍຂາຍໄຂ່ເນາະ. ມາລວກມາຫຍັງເບິ່ງເນາະ, ຊົມບັນຍາກາດແຖວເມືອງຮ້ຽມເນາະ. ອາກາດເຢັນເນາະ ຢູ່ທາງນອກຫັ້ນ, ແຕ່ວ່າອັນນີ້ຢູ່ແຖວບໍ່ນ້ຳອຸ່ນນີ້ ອາກາດຈະອຸ່ນເນາະ, ເຢັນອຸ່ນດີເນາະພີ່ນ້ອງ. ເອົາ ຄລິບນີ້ກໍຈົບພຽງເທົ່ານີ້ເນາະພີ່ນ້ອງ. ຢ່າລືມໄປກົດໄລ ກົດຕິດຕາມ ກົດ Subscribe ໃຫ້ບ່າວຕຸ້ຍແດ່ເດີພີ່ນ້ອງເດີ. ຄລິບຕໍ່ໄປເຮົາຈະໄປໃສແດ່ ເຮົາກົດຕິດຕາມໄວ້ເລີຍພີ່ນ້ອງ. ຄລິບນີ້ກໍບາຍບາຍ.